ດີ ມື້ນີ້ກໍກັບພົບກັບຊ່ອງ ຕິນາອາດາ Channel ເນາະ. ວັນນີ້ເຮົາກໍຈະມາຣີວິວຊຸບເປີຊີໃຫຍ່ສຸດໃນຊຸດໃນຄໍເລັກຊັນເນາະ ກໍຈະເປັນຕົວນີ້ເລີຍ ເປັນໄດໂນເສົາເນາະ. ນີ້ກໍຈະເປັນສ່ວນແພັກເກດ ໄດໂນເສົາ. ມີຄົນຂໍມາເນາະ ນ້ອງເຮົາເວົ້າເອງເນາະ ເພາະວ່ານ້ອງເຮົາກໍມາຢູ່ໃນຄລິບນຳເນາະ. ນີ້ເລີຍແພັກເກດກະພໍໃຫຍ່ເນາະ. ນີ້ກໍຈະເປັນສະກຸຊີເນາະ ເປັນສີມ່ວງເນາະ ບີບເລີຍ. ນີ້ຄວາມນິ້ມແລ້ວກໍຄວາມສະໂລ ບໍ່ຕ້ອງໃຫ້ເວົ້າເລີຍແບຣນນີ້ ທັງນິ້ມມັນກໍທັງສະໂລເນາະ. ອັນນີ້ກໍມີຄົນຂໍມາເນາະ ເປັນຄົນຢູ່ໂຮງຮຽນເຮົາເນາະ. ທີ່ຈິງລາວພາໃຫ້ເຮົາຣີວິວບ້ານນຳ ແຕ່ເຮົາບໍ່ມີໂອກາດຣີວິວຈັກເທື່ອເນາະ ເພາະວ່າຫາກະກັບມາ ເພາະວ່າເມື່ອຍ ຂີ້ກຽດ ຂີ້ຄ້ານແຫຼະ ກໍຕ້ອງໄດ້ໄປຮຽນອີກເນາະ. ນີ້ເລີຍ ນິ້ມສະໂລ ນີ້ເນາະ ຈະມີລາຍເສັ້ນນຳເນາະ. ນີ້ເລີຍ ເປັນ Toy Box Shop ເນາະ ເຫັນບໍ່? ບໍ່ເຫັນ. ນີ້ເລີຍ ນີ້ເນາະ ຕົງແຂ້ວກໍຈະເປັນສີຂາວເນາະ ໝ່ອງປາກກໍຈະເປັນສີແດງ ໂຕກໍຈະເປັນສີມ່ວງເນາະ ແລ້ວກໍຫຼັບຕາ ແລ້ວກໍຈະມີດັງນຳ ນີ້ເລີຍ. ມັນກໍຈະມີມື ຂາ ຕີນ ມີທ້ອງ ນັ້ນນີ້ເນາະ ຄົບເລີຍ ແລ້ວກໍຈະມີຫາງເນາະ. ອັນນີ້ຈະເອີ້ນວ່າຫຍັງ ນີ້ເນາະ. ທີນີ້ກໍຜະລິດອອກມາດົນແລ້ວເນາະ ແລ້ວກໍຕອນນີ້ກະ ນັ້ນແຫຼະ ຕອນນີ້ກໍນັ້ນແຫຼະເນາະ. ນີ້ເລີຍ. ຄລິບນີ້ເຮົາຈະບໍ່ຕັດຕໍ່ຄລິບເນາະ. ນີ້ເລີຍ. ກິ່ນກໍບໍ່ມີເນາະ ເພາະວ່າເຮົາກໍຊື້ມາດົນແລ້ວ. ໂອ້ຍ ກ້ອງສັ່ນ. ນີ້ເລີຍ. ນີ້ເນາະ. ງາມ. ສຳລັບມື້ນີ້ເຮົາກໍຂໍຕົວລາໄປກ່ອນເນາະ. ຖ້າໃຜມັກຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດ Subscribe ຊ່ອງນີ້ເນາະ. ມື້ນີ້ເຮົາກໍໄປແລ້ວ ບາຍບາຍ.